37% ຂອງປະຊາກອນໃນ ສປປ ລາວ ອາໄສຢູ່ໃນເຂດຕົວເມືອງ. ປະຊາຊົນຫຼາຍກວ່າ 2.6 ລ້ານຄົນ ອາໄສຢູ່ໃນເຂດຕົວເມືອງໃນ ສປປ ລາວ. ສປປ ລາວ ກຳລັງປະເຊີນກັບອັດຕາການຂະຫຍາຍຕົວຂອງຕົວເມືອງທີ່ສູງສຸດໃນອາຊີ ໃນອັດຕາ 4.9% ເຊິ່ງຫຼາຍກວ່າສອງເທົ່າຂອງອັດຕາສະເລ່ຍທົ່ວໂລກພຽງແຕ່ 2%. ພາຍໃນປີ 2030, 50% ຂອງປະຊາກອນໃນ ສປປ ລາວ ຈະດຳລົງຊີວິດຢູ່ໃນຕົວເມືອງ ແລະ ພົນລະເມືອງໃນນະຄອນຫຼວງວຽງຈັນ ຄາດວ່າຈະມີເຖິງ 2 ລ້ານຄົນ. ໃນໄລຍະທີ່ຕົວເມືອງກຳລັງຂະຫຍາຍຕົວຢ່າງວ່ອງໄວ, ແມ່ນເປັນສິ່ງຈຳເປັນໃນການລົງທຶນດ້ານພື້ນຖານໂຄງລ່າງ ແລະ ການບໍລິການພື້ນຖານ ເພື່ອໃຫ້ບໍລິການແກ່ປະຊາກອນທີ່ນັບມື້ນັບເພີ່ມຂຶ້ນ. ໄພນ້ຳຖ້ວມແມ່ນເປັນສິ່ງທ້າທາຍໃນເຂດຕົວເມືອງ ແລະ ເມືອງຕ່າງໆໃນປະເທດລາວ. ແມ່ນຕ້ອງໄດ້ມີການວາງແຜນເພື່ອໃຫ້ປະຊາຊົນມີຄວາມສ່ຽງຕ່ຳທີ່ສຸດທີ່ຈະເກີດໄພນ້ຳຖ້ວມ ແລະ ການສູນເສຍຊັບສິນ, ເຮືອນຊານ ແລະ ແບບແຜນການດຳລົງຊີວິດຂອງພວກເຂົາ. ເວທີຕົວເມືອງແຫ່ງຊາດລາວ ເປັນກອງປະຊຸມທີ່ເປີດໂອກາດໃຫ້ທຸກພາກສ່ວນທີ່ກ່ຽວຂ້ອງສະເໜີເຈດຈຳນົງໃນການມີສ່ວນຮ່ວມຕໍ່ກັບການພັດທະນາຕົວເມືອງຂອງພວກເຮົາໃຫ້ມີຄວາມທົນທານ ແລະ ລວມເຖິງການພັດທະນາແບບຍືນຍົງ. ແນວຄວາມຄິດໃນການຈັດກອງປະຊຸມແມ່ນການຫັນເປັນຕົວເມືອງແບບຍືນຍົງ. ຄວາມທົນທານໝາຍເຖິງບັນດາເມືອງທີ່ສາມາດທົນຕໍ່ສະພາບໄພພິບັດຕ່າງໆ ເຊັ່ນ ພາຍຸ, ນ້ຳຖ້ວມ, ພະຍາດລະບາດ ແລະ ເສດຖະກິດຕົກຕ່ຳ, ໂດຍລວມເອົາການໃຊ້ຊີວິດໃນຕົວເມືອງຢ່າງມີຄວາມສຸກ, ຄວາມສະເໝີພາບໃນການເຂົ້າເຖິງການນຳໃຊ້ຊັບພະຍາກອນໃນຕົວເມືອງ ແລະ ການຕັ້ງຖິ່ນຖານຂອງທຸກໆກຸ່ມຄົນໃນສັງຄົມ, ລວມທັງການຮັບປະກັນການເຂົ້າເຖິງດ້ານສິດທິມະນຸດຂອງທຸກພາກສ່ວນ. ເປົ້າໝາຍຂອງເວທີຕົວເມືອງແຫ່ງຊາດລາວ LNUF ແມ່ນເພື່ອສະໜັບສະໜູນການພັດທະນາຕົວເມືອງແບບຍືນຍົງຂອງ ສປປ ລາວ, ເພື່ອໃຫ້ຕົວເມືອງກາຍເປັນເມືອງທີ່ມີຄວາມສຸກ, ປອດໄພ ແລະ ແຂງແຮງໃນການດຳລົງຊີວິດ ທາງດ້ານເສດຖະກິດ, ສັງຄົມ ແລະ ຈິດໃຈ, ໂດຍໃຫ້ມີການມີສ່ວນຮ່ວມຢ່າງຫ້າວຫັນຈາກທຸກພາກສ່ວນທີ່ສຳຄັນໃນການປົກຄອງຕົວເມືອງທີ່ດີ. ເຂົ້າຮ່ວມກັບພວກເຮົາໃນເວທີຕົວເມືອງແຫ່ງຊາດລາວ.